ຂໍຮຽນປະທານກອງປະຊຸມທີ່ເຄົາລົບນັບຖືຢ່າງສູງ, ຮຽນບັນດາສະຫາຍສະມາຊິກສະພາແຫ່ງຊາດ, ບັນດາແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ອົງການກວດກາແຫ່ງລັດ ສະເໜີບົດລາຍງານໂດຍສັງເຂບກ່ຽວກັບການຈັດຕັ້ງປະຕິບັດແຜນເຄື່ອນໄຫວ 5 ປີ 2021 ຫາ 2025 ແລະ ກໍປະຈຳປີ 2025 ແລະ ແຜນການເຄື່ອນໄຫວ 5 ປີ 2026 ຫາ 2030 ແຜນປະຕິບັດປະຈຳປີ 2026 ຂອງອົງການກວດກາແຫ່ງລັດ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຕະຫຼອດໄລຍະ 5 ປີຜ່ານມາ, ພາຍໃຕ້ການຊີ້ນຳຢ່າງໃກ້ຊິດຂອງສະພາແຫ່ງຊາດ, ປະທານປະເທດ ແລະ ຄວາມເອົາໃຈໃສ່ຂອງລັດຖະບານ, ອົງການກວດກາແຫ່ງລັດໄດ້ເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງຕົນຢ່າງຕັ້ງໜ້າ ຕາມພາລະບົດບາດ ແລະ ຕາມມະຕິຂອງສະພາແຫ່ງຊາດຊຸດທີ 9 ມອບໝາຍ. ໃນໂອກາດກອງປະຊຸມສະໄໝສາມັນຄັ້ງນີ້, ຂ້າພະເຈົ້າຂໍຕາງໜ້າອົງການກວດກາແຫ່ງລັດ ລາຍງານຜົນການເຄື່ອນໄຫວວຽກງານກວດກາ 5 ປີ ແຕ່ 2021 2025 ແລະ ປະຈຳປີ 2025 ດັ່ງນີ້. ພາກທີ 1 ການຈັດຕັ້ງປະຕິບັດແຜນເຄື່ອນໄຫວ 5 ປີ 2021 2025 ແລະ ປະຈຳປີ 2025. ລະແວງທີ 1 ຕີລາຄາດ້ານດີ. ຂໍ້ ກ ການເຄື່ອນໄຫວປົກກະຕິຕາມພາລະບົດບາດຂອງອົງການກວດກາແຫ່ງລັດ. 1 ວຽກງານຄົ້ນຄວ້າສ້າງ, ປັບປຸງ ແລະ ເຜີຍແຜ່ນິຕິກຳຕ່າງໆ ໄດ້ເຂົ້າຮ່ວມຄົ້ນຄວ້າ ແລະ ປັບປຸງລັດຖະທຳມະນູນແຫ່ງ ສປປ ລາວ ໃນບາງມາດຕາທີ່ກ່ຽວກັບວຽກງານກວດກາ, ປັບປຸງກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ, ກົດໝາຍວ່າດ້ວຍການກວດກາລັດ, ໄດ້ສ້າງ ແລະ ຮັບຮອງຍຸດທະສາດຕ້ານການສໍ້ລາດບັງຫຼວງ ແຕ່ປີ 2025 ຫາປີ 2035. ຄົ້ນຄວ້າຮ່າງລັດຖະບັນຍັດວ່າດ້ວຍການແຈ້ງຊັບສິນ, ຄົ້ນຄວ້າຮ່າງລະບຽບການວ່າດ້ວຍການເປີດເຜີຍຜົນການກວດກາ ແລະ ແກ້ໄຂຜົນການກວດກາ. ພ້ອມນັ້ນກໍໄດ້ປັບປຸງຫຼັກສູດຝຶກອົບຮົມວຽກງານກວດກາໄລຍະ 3 ເດືອນສຳເລັດ, ໄດ້ສ້າງບົດບັນທຶກຄວາມເຂົ້າໃຈກັບອົງການກ່ຽວຂ້ອງ ແລະ ນິຕິກຳອື່ນໆທີ່ກ່ຽວຂ້ອງກັບວຽກງານກວດກາ, ວຽກງານຕ້ານການສໍ້ລາດບັງຫຼວງ. 2 ວຽກຄົ້ນຄວ້າຄຳຮ້ອງ ແລະ ຄຳສະເໜີ. ຮັບຕ້ອນ ແລະ ໃຫ້ຄຳປຶກສາປະຊາຊົນໄດ້ 1,144 ເທື່ອຄົນ ແລະ ຮັບໂທລະສັບທີ່ໂທເຂົ້າໝາຍເລກ 1525 ຈຳນວນ 134 ຄັ້ງ. ລວມການຮັບຄຳຮ້ອງທີ່ຍື່ນດ້ວຍຕົນເອງ ແລະ ຮັບຜ່ານຕູ້ຄຳຮ້ອງທັງໝົດ 1,071 ສະບັບ. ໃນນີ້ໄດ້ນຳສົ່ງຕໍ່ພາກສ່ວນກ່ຽວຂ້ອງຄົ້ນຄວ້າແກ້ໄຂຈຳນວນ 591 ສະບັບ, ແຈ້ງຕອບຄືນໃຫ້ເຈົ້າຂອງຄຳຮ້ອງ 165 ສະບັບ, ເກັບມ້ຽນ 259 ສະບັບ, ສືບຕໍ່ຄົ້ນຄວ້າ 56 ສະບັບ. ເນື້ອໃນຂອງຄຳຮ້ອງແມ່ນກ່ຽວຂ້ອງກັບຄວາມຂັດແຍ່ງເລື່ອງທີ່ດິນກວມ 72 ເປີເຊັນ. ນອກນັ້ນແມ່ນຄວາມບໍ່ພໍໃຈຕໍ່ການພິຈາລະນາຄະດີ ຕໍ່ການພິຈາລະນາຄະດີຂອງສານ, ອົງການໄອຍະການປະຊາຊົນ, ການຈັດຕັ້ງປະຕິບັດຄຳຕັດສິນຂອງສານ, ການຕົກລົງແກ້ໄຂຂອງອົງການບໍລິຫານ, ການປະຕິບັດໜ້າທີ່ຂອງພະນັກງານລັດ, ການປະຕິບັດໜ້າທີ່ຂອງເຈົ້າໜ້າທີ່ຕຳຫຼວດ. ສະເພາະໃນປີ 2025 ໄດ້ຄົ້ນຄວ້າຄຳຮ້ອງ ແລະ ຄຳສະເໜີທັງໝົດ 168 ສະບັບ ແລະ ຮັບໂທລະສັບທີ່ໂທເຂົ້າໝາຍເລກ 1525 ຈຳນວນ 25 ຄັ້ງ. 3 ວຽກກວດກາບໍລິຫານລັດ. 1 ວຽກກວດກາໂຄງການລົງທຶນຂອງລັດເລີ່ມແຕ່ຫົວທີ ລວມທັງໝົດ 77 ໂຄງການ, ມູນຄ່າລວມຂອງໂຄງການເປັນເງິນກີບຈຳນວນ 188 ພັນຕື້ກີບ, ເປັນເງິນໂດລາ 7,630,000 ໂດລາສະຫະລັດ ແລະ ເງິນຢວນໃນມູນຄ່າ 37.40 ຕື້ຢວນ. ສະເພາະປີ 2025 ໄດ້ກວດກາ 25 ໂຄງການ. ຜົນການຕິດຕາມກວດກາ ເຖິງວ່າເຫັນໄດ້ຄວາມເອົາໃຈໃສ່ຂອງເຈົ້າຂອງໂຄງການ ແລະ ຜູ້ຮັບເໝົາ ແລະ ບໍລິສັດຜູ້ຮັບເໝົາ ໃນການແກ້ໄຂບັນຫາບັນດາຂໍ້ຄົງຄ້າງໃນການຈັດຕັ້ງປະຕິບັດໂຄງການຕາມຜົນຂອງການກວດກາ ເປັນຕົ້ນ ການປະກອບເອກະສານໃຫ້ຖືກຕ້ອງ, ການສະຫຼຸບບໍລິມາດວຽກໃຫ້ຖືກຕ້ອງຕາມກັບຄວາມຈິງ ແລະ ການແກ້ໄຂບັນຫາອື່ນໆ. ແຕ່ກໍຍັງເຫັນວ່າໃນການຈັດຕັ້ງປະຕິບັດໂຄງການ ຍັງບໍ່ມີບົດປະເມີນຜົນໃນດ້ານສິ່ງແວດລ້ອມສັງຄົມ, ບໍ່ມີໃບມອບສິດນຳໃຊ້ທີ່ດິນຂອງປະຊາຊົນ, ບໍ່ມີໃບຢັ້ງຢືນຮັບຮອງແບບແຕ້ມຈາກຂະແໜງການທີ່ກ່ຽວຂ້ອງ. ພ້ອມກັນນັ້ນ, ດ້ານງົບປະມານທີ່ຊຳລະໃຫ້ບໍລິສັດຮັບເໝົາໃນແຕ່ລະປີແມ່ນມີໜ້ອຍ ເມື່ອທຽບກັບບໍລິມາດວຽກທີ່ສຳເລັດຕົວຈິງ, ເຮັດໃຫ້ຕົວເລກໜີ້ຄ້າງຊຳລະຈຳນວນຫຼວງຫຼາຍ ແລະ ບັນຫາອື່ນໆ. ສອງ, ວຽກກວດກາຕາມຄຳສັ່ງ ໂດຍໄດ້ດຳເນີນການກວດກາເຈັດກຸ່ມເປົ້າໝາຍ. ໜຶ່ງ, ກວດກາຄວາມຮັບຜິດຊອບ ແລະ ສືບສວນສອບສວນບັນດາບຸກຄົນທີ່ກ່ຽວຂ້ອງກັບການອະນຸມັດປ່ອຍສິນເຊື່ອຂອງທະນາຄານພັດທະນາ, ທະນາຄານການຄ້າຕ່າງປະເທດມະຫາຊົນ ແລະ ທະນາຄານສົ່ງເສີມກະສິກຳ. ສອງ, ກວດກາການບຸກລຸກທີ່ດິນຂອງລັດ, ການບຸກລຸກເນື້ອທີ່ເຂດປ່າຜະລິດ, ປ່າປ້ອງກັນ, ການຕັດໄມ້ຢູ່ແຂວງອັດຕະປື. ສາມ, ກວດກາເກັບກຳຂໍ້ມູນກ່ຽວກັບຂໍ້ຂັດແຍ່ງໂຮງງານຊີມັງຢູ່ແຂວງຫຼວງພະບາງ ແລະ ອຸດົມໄຊ. ສີ່, ກວດກາໜີ້ຕ້ອງຮັບ, ໜີ້ຕ້ອງສົ່ງຂອງລັດວິສາຫະກິດໄຟຟ້າລາວ ແລະ ບ້ວງເງິນຈຳນວນ 237 ລ້ານໂດລາສະຫະລັດ. ຫ້າ, ກວດກາການນຳເຂົ້າພາຫະນະ ເປັນຕົ້ນແມ່ນລົດໃຫຍ່ຈາກຕ່າງປະເທດຢູ່ແຂວງໄຊຍະບູລີ. ຫົກ, ກວດກາການຈັດຊື້ຈັດຈ້າງທີ່ບໍ່ຜ່ານການປະມູນ ແລະ ເບີກຈ່າຍເງິນບໍ່ນອນໃນແຜນ ຢູ່ລັດວິສາຫະກິດໄຟຟ້າລາວ, ບໍລິສັດຜະລິດໄຟຟ້າລາວມະຫາຊົນ, ບໍລິສັດໂທລະຄົມມະນາຄົມມະຫາຊົນ, ບໍລິສັດ ETL ຈຳກັດ, ລັດວິສາຫະກິດນ້ຳມັນເຊື້ອໄຟວຽງຈັນ, ລັດວິສາຫະກິດລາວບໍລິການສິນຄ້າຜ່ານແດນ, ລັດວິສາຫະກິດບໍລິການຄວາມປອດໄພໂຮງງານຜະລິດຢາເລກ 2 ແລະ ລັດວິສາຫະກິດການບິນລາວ ແລະ ເຈັດ, ໃນປີ 2025 ໄດ້ດຳເນີນການກວດກາກອງສະໜາມບິນລາວ ແລະ ກອງຈະລາຈອນທາງອາກາດລາວ. ຜົນການກວດກາພົບເຫັນການລະເມີດລະບຽບກົດໝາຍຂອງພະນັກງານບຸກຄົນ ແລະ ນິຕິບຸກຄົນທີ່ສົ່ງຜົນເສຍຫາຍຕໍ່ພາກລັດ ເປັນຕົ້ນ ສູນເສຍເນື້ອທີ່ເຂດປ່າຜະລິດ, ປ່າປ້ອງກັນ ແລະ ປ່າໄມ້ທຳມະຊາດຈຳນວນຫຼວງຫຼາຍ, ຜົນເສຍຫາຍເປັນເງິນໃນເບື້ອງຕົ້ນເຫັນ 2.39 ຕື້ກີບ. ມີຜູ້ກ່ຽວຂ້ອງໃນການລະເມີດລະບຽບກົດໝາຍເບື້ອງຕົ້ນຈຳນວນ 49 ຄົນ, ຍຶດລົດພາຫະນະຈຳນວນ 23 ຄັນ, ໃນນັ້ນໄດ້ສົ່ງກັບຄືນປະເທດຕົ້ນທາງຈຳນວນໜຶ່ງ. ສີ່, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ໄດ້ໂຄສະນາເຜີຍແຜ່ເອກະສານແຈ້ງຊັບສິນ, ເອກະສານຕ້ານການສໍ້ລາດບັງຫຼວງ, ຂຶ້ນຫ້ອງບັນຍາຍ ແລະ ຈັດກິດຈະກຳຕ່າງໆ ໃຫ້ສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພົນລະເມືອງຮັບຮູ້ເຂົ້າໃຈຕໍ່ຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງທັງໝົດ 69 ຄັ້ງ. ໄດ້ປະຕິບັດວຽກງານແຈ້ງຊັບສິນ ແລະ ລາຍຮັບ ໂດຍແຈກຢາຍແບບຟອມໃຫ້ບັນດາກະຊວງ, ອົງການ ແລະ ທ້ອງຖິ່ນທັງໝົດ 7,913 ສະບັບ ແລະ ກຳລັງເກັບຄືນເອກະສານແຈ້ງຊັບສິນຂອງພະນັກງານຂັ້ນສູງ, ຂັ້ນສູນກາງຄຸ້ມຄອງ ຕາມການແຈ້ງການຊັບສິນກໍລະນີຕ່າງໆ ທັງໝົດ 792 ທ່ານ, ຍິງ 67 ທ່ານ. ດຳເນີນການສືບສວນສອບສວນຈຳນວນ 18 ກຸ່ມເປົ້າໝາຍ, ມີຜົນເສຍຫາຍທັງໝົດ 642.93 ຕື້ກີບ, 68.95 ລ້ານບາດ, 7.80 ລ້ານຢວນ, 66.8 ລ້ານໂດລາສະຫະລັດ ແລະ 1.5 ຕື້ດົງ. ເກັບກູ້ໄດ້ 66.40 ຕື້ກີບ, 6.49 ລ້ານບາດ, 5.19 ລ້ານຢວນ, 7.29 ລ້ານໂດລາສະຫະລັດ ແລະ ນອກຈາກນັ້ນຍັງເກັບກູ້ຄືນເປັນຊັບສິນອື່ນໆ ຂະຫຍາຍຜົນຕໍ່ຜູ້ກ່ຽວຂ້ອງທັງໝົດ 334 ຄົນ, ໃນນີ້ເປັນພະນັກງານລັດ 213 ຄົນ, ພະນັກງານລັດວິສາຫະກິດ 44 ຄົນ ແລະ ບຸກຄົນອື່ນໆ 77 ຄົນ. ແປດກຸ່ມເປົ້າໝາຍນີ້ໄດ້ດຳເນີນການສືບສວນສອບສວນສຳເລັດຈຳນວນ 13 ເປົ້າໝາຍ, ຂະຫຍາຍຜົນຕໍ່ຜູ້ກ່ຽວຂ້ອງຈຳນວນ 312 ຄົນ, ໃນນີ້ສະຫຼຸບສົ່ງໄອຍະການເພື່ອສັ່ງຟ້ອງຈຳນວນ 88 ຄົນ, ສານຕັດສິນແລ້ວ 23 ຄົນ. ແກ້ໄຂຕາມລະບຽບບໍລິຫານຈຳນວນ 207 ຄົນ ແລະ ມອບໃຫ້ພາກສ່ວນອື່ນໆດຳເນີນໃນການແກ້ໄຂ 19 ຄົນ. ສະເພາະໃນປີ 2025 ໄດ້ດຳເນີນການສືບສວນສອບສວນຫົກກຸ່ມເປົ້າໝາຍ ມີຜູ້ກ່ຽວຂ້ອງຈຳນວນ 59 ຄົນ. ວຽກງານພົວພັນກັບຕ່າງປະເທດ ໄດ້ເຄື່ອນໄຫວພົວພັນຮ່ວມມືແລກປ່ຽນບົດຮຽນ ວຽກງານກວດກາ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງກັບ ສສ ຫວຽດນາມ, ສປ ຈີນ, ລາຊະອານາຈັກໄທ, ສະຫະພັນຣັດເຊຍ, ສາທາລະນະລັດມົງໂກເລຍ, ລາຊະອານາຈັກໄທ ໂດຍການຕ້ອນຮັບຄະນະຜູ້ແທນຕ່າງໆ 18 ຄະນະ, ສົ່ງພະນັກງານເຂົ້າຮ່ວມກອງປະຊຸມສຳມະນາຈຳນວນ 35 ຄັ້ງ, ສົ່ງພະນັກງານຂັ້ນຕ່າງໆໄປຝຶກອົບຮົມວຽກງານກວດກາຂອງພັກຂອງລັດຢູ່ ສສ ຫວຽດນາມ ຈຳນວນ 75 ຄົນ ແລະ ສປ ຈີນ 160 ຄົນ. ເຂົ້າຮ່ວມກອງປະຊຸມອາຊຽນແພັກຈຳນວນແປດຄັ້ງ, ເປັນເຈົ້າພາບສອງຄັ້ງ. ເຂົ້າຮ່ວມກອງປະຊຸມຄະນະທົບທວນ UNCAC ຈຳນວນສາມຄັ້ງ. ສປປ ລາວ ຮ່ວມກັບປະເທດຕິມໍເລສເຕ ສຳເລັດການທົບທວນປະເທດນີອູເອ ໃນປີທີຫ້າຂອງຮອບວຽນທີສອງ ແລະ ຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນ ລວມທັງໝົດ 10 ກວ່າຕື້ກີບ. ຂ ການເຄື່ອນໄຫວກວດກາຕາມມະຕິຂອງສະພາແຫ່ງຊາດ. ໃນໄລຍະ 5 ປີຜ່ານມາ, ອົງການກວດກາແຫ່ງລັດໄດ້ເຄື່ອນໄຫວດຳເນີນການກວດກາຕາມມະຕິຂອງສະພາແຫ່ງຊາດສະໄໝທີ 10 ຕາມມະຕິກອງປະຊຸມສະພາສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 8, ກອງປະຊຸມສະພາແຫ່ງຊາດສະໄໝສາມັນເທື່ອທີ 2, 4, 6, 8 ຂອງສະພາແຫ່ງຊາດຊຸດທີ 9 ມີທັງໝົດ 15 ກຸ່ມເປົ້າໝາຍ. ໃນນີ້ສຳເລັດການກວດກາແລ້ວຫ້າກຸ່ມເປົ້າໝາຍ ແລະ ກຳລັງຈັດຕັ້ງປະຕິບັດ 10 ກຸ່ມເປົ້າໝາຍດັ່ງນີ້. ໜຶ່ງ, ວຽກງານກວດກາທີ່ສຳເລັດ. ໜຶ່ງ, ກວດກາຕາມຜົນການກວດສອບປະກອບມີ 156 ໂຄງການ ກ່ຽວຂ້ອງກັບການປ່ອຍເງິນໃຫ້ເກົ້າຫົວໜ່ວຍທຸລະກິດ ເພື່ອເກັບຊື້ເຂົ້າໄວ້ແຮແຊກແຊງລາຄາເຂົ້າ ແລະ ດັດສົມຕະຫຼາດ ແລະ ການເຊົ່າສຳປະທານທີ່ດິນລັດຈຳນວນ 30 ໂຄງການ. ສອງ, ກວດກາການຊົດເຊີຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບທີ່ເກີດຂຶ້ນຈາກອຸບັດຕິເຫດສັນເຂື່ອນ D ຂອງເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍແຕກພັງຢູ່ເມືອງສະໜາມໄຊ ແຂວງອັດຕະປື. ສາມ, ວຽກລົງເລິກຄວາມຮັບຜິດຊອບ, ກວດກາລົງເລິກຄວາມຮັບຜິດຊອບຂອງພະນັກງານຢູ່ແຂວງຫົວພັນ, ແຂວງໄຊຍະບູລີ, ແຂວງເຊກອງ, ແຂວງອັດຕະປື ແລະ ນະຄອນຫຼວງວຽງຈັນ. ສີ່, ກວດກາການຂຸດຄົ້ນ ແລະ ສົ່ງອອກແຮ່ທາດແບບທົດລອງຈຳນວນ 93 ບໍລິສັດ. ຫ້າ, ກວດກາແຫຼ່ງລາຍຮັບລາຍຈ່າຍ ແລະ ການຄຸ້ມຄອງນຳໃຊ້ເງິນກອງທຶນທາງ ແລະ ຫົກ, ກວດກາການນຳເຂົ້ານ້ຳມັນເຊື້ອໄຟທີ່ມີການຍົກເວັ້ນພາສີອາກອນ. ສອງ, ວຽກທີ່ກວດກາຜ່ານມາ ແລະ ກຳລັງສືບຕໍ່ຈຳນວນເກົ້າກຸ່ມເປົ້າໝາຍຄື ໜຶ່ງ, ກວດກາໂຄງການລົງທຶນຂອງລັດມູນຄ່າ 10 ຕື້ຂຶ້ນໄປ ແລະ ມູນຄ່າຫຼຸດ 10 ຕື້ລົງມາ ຈຳນວນ 4,000 ໂຄງການ. ໃນປີ 2025 ກວດກາສຳເລັດ 172 ໂຄງການ. ສອງ, ກວດກາເຂດເສດຖະກິດພິເສດໃນທົ່ວປະເທດ 18 ເຂດ, ກຳລັງດຳເນີນການກວດກາຫ້າເຂດ. ສາມ, ກວດກາໂຄງການປັບປຸງກໍ່ສ້າງລະບົບນ້ຳປະປານະຄອນຫຼວງວຽງຈັນ ທີ່ນຳໃຊ້ເງິນກູ້ຢືມ 100 ລ້ານໂດລາສະຫະລັດ ແລະ ບ້ວງເງິນກູ້ຢືມ 88.08 ລ້ານໂດລາສະຫະລັດ. ສີ່, ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຂອງລັດຖະບານທີ່ມີເງື່ອນໄຂໃນຮູບແບບ EPC. ຫ້າ, ກວດກາການນຳເຂົ້າ ແລະ ຄຸ້ມຄອງສານເຄມີ. ຫົກ, ກວດກາການຖານລາຍຮັບຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ຖານລາຍຮັບຫົວໜ່ວຍວິຊາການຂອງອົງການບໍລິຫານລັດ. ເຈັດ, ກວດກາການອອກແບບ, ການອອກໃບຕາດິນ ແລະ ການເສຍພາສີທີ່ດິນໃຫ້ລັດ ແລະ ການຄຸ້ມຄອງຊັບສິນຂອງລັດ. ແປດ, ກວດກາການນຳເຂົ້າພາຫະນະທີ່ບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ກວດກາການນຳເຂົ້າພາຫະນະຊົ່ວຄາວ, ຍົກເວັ້ນພາສີອາກອນ ແລະ ເສຍພາສີອາກອນ 1% ຕາມນະໂຍບາຍສົ່ງເສີມການລົງທຶນ. ເກົ້າ, ຕິດຕາມຊຸກຍູ້ການຈ່າຍຄ່າຊົດເຊີຍໃຫ້ປະຊາຊົນທີ່ຖືກຜົນກະທົບຈາກໂຄງການກໍ່ສ້າງທາງລົດໄຟລາວ-ຈີນ. ຜົນການກວດກາໃນ 15 ກຸ່ມເປົ້າໝາຍ ພົບເຫັນມູນຄ່າເສຍຫາຍ, ມູນຄ່າຫັກລົບ ແລະ ມູນຄ່າເກັບກູ້ຄືນ ລວມທັງໝົດ 5,458 ຕື້ກີບ, 4.26 ລ້ານໂດລາສະຫະລັດ. ຂໍ້ ຄ ການແກ້ໄຂຜົນການກວດກາ. ການຕິດຕາມຊຸກຍູ້ແກ້ໄຂຜົນການກວດກາມີທັງໝົດ 30 ເປົ້າໝາຍ, ສຳເລັດແລ້ວສອງເປົ້າໝາຍ ມີດັ່ງນີ້. ໜຶ່ງ, ການແກ້ໄຂຜົນການກວດກາ ໂດຍອົງການກວດກາແຫ່ງລັດເປັນຜູ້ຕົກລົງ ຈຳນວນ 12 ເປົ້າໝາຍ, ເຊິ່ງສາມາດເກັບກູ້ຄວາມເສຍຫາຍໄດ້ທັງໝົດ 333 ຕື້ກວ່າກີບ, 44 ພັນກວ່າໂດລາສະຫະລັດ, 200,000 ກວ່າບາດ, 4.5 ລ້ານໂດລາ, ເປັນທີ່ດິນຫົກຕອນ, ເຮືອນພັກສອງຫຼັງ, ພາຫະນະລົດໃຫຍ່ຈຳນວນຫົກຄັນ, ລົດລາກບວກກັບຫາງລາກສອງຊຸດ ແລະ ຄຳ 44 ບາດ ຮິບເປັນຂອງລັດ ແລະ ຍັງຄ້າງອີກ 10 ເປົ້າໝາຍ, ມູນຄ່າເສຍຫາຍ 224 ຕື້ກວ່າກີບ, 1.24 ລ້ານກວ່າໂດລາ ແລະ 3.19 ລ້ານຢວນ. ສອງ, ການແກ້ໄຂຜົນການກວດກາຕາມມະຕິສະພາແຫ່ງຊາດຈຳນວນ 11 ເປົ້າໝາຍ, ມາຮອດປັດຈຸບັນສາມາດເກັບກູ້ ແລະ ແກ້ໄຂຄື: ໜຶ່ງ, ເກັບກູ້ເງິນ ແລະ ຄ່າພັນທະຕ່າງໆໄດ້ທັງໝົດ 32 ຕື້ກວ່າກີບ, 79 ພັນກວ່າໂດລາສະຫະລັດ ແລະ 3,860 ບາດ. ສອງ, ຫັກລົບມູນຄ່າໂຄງການຈາກສາລະບັນແຜນການລົງທຶນຂອງລັດໄດ້ຈຳນວນ 31 ໂຄງການ, ມູນຄ່າຫັກລົບທັງໝົດ 171 ຕື້ກວ່າກີບ. ສາມ, ແກ້ໄຂໂຄງການນອກແຜນໄດ້ບັນຈຸເຂົ້າໃນແຜນຈຳນວນ 86 ໂຄງການ ແລະ ວຽກອື່ນໆແກ້ໄຂໄດ້ຈຳນວນໜຶ່ງ. ສັງລວມແລ້ວໃນຈຳນວນທັງໝົດ 11 ກຸ່ມເປົ້າໝາຍນີ້ ຍັງບໍ່ສາມາດແກ້ໄຂສຳເລັດຂາດໂຕເທື່ອ. ສັງລວມແລ້ວໃນຈຳນວນທັງໝົດ 11 ເປົ້າໝາຍນີ້ ແມ່ນຍັງບໍ່ທັນສາມາດແກ້ໄຂສຳເລັດຂາດໂຕເທື່ອ ແລະ ຈະສືບຕໍ່ແກ້ໄຂໃນຕໍ່ໜ້າ. ສາມ, ການແກ້ໄຂຜົນການກວດກາໂຄງການລົງທຶນຂອງລັດຕາມແຈ້ງການ 130/ຫສນຍ ແລະ ການຄົ້ນຄວ້າສົ່ງອອກ, ການຂຸດຄົ້ນສົ່ງອອກແຮ່ທາດແບບທົດລອງຈຳນວນເຈັດເປົ້າໝາຍ ຄື: ໜຶ່ງ, ການຫັກລົບມູນຄ່າວຽກງານ ວຽກບໍ່ໄດ້ປະຕິບັດ, ມູນຄ່າຄິດໄລ່ບໍ່ຖືກລະບຽບການ ແລະ ການດັດແກ້ມູນຄ່າເຊັນສັນຍາຫຼຸດສະພາຮັບຮອງ ຈຳນວນ 796 ໂຄງການ, ມູນຄ່າ 3,942 ຕື້ກີບ, ເຊິ່ງຫັກລົບແລ້ວ 362 ໂຄງການ, ມູນຄ່າ 2,564 ຕື້ກີບ. ສອງ, ໂຄງການນອກແຜນຈຳນວນ 86 ໂຄງການ, ເຊິ່ງປັດຈຸບັນເພິ່ນ ເຊິ່ງບັນຈຸເຂົ້າແຜນແລ້ວ 42 ໂຄງການ. ສາມ, ໂຄງການທີ່ຊຳລະເງິນເກີນໜ້າວຽກປະຕິບັດຕົວຈິງຈຳນວນ 10 ໂຄງການ, ເຊິ່ງແກ້ໄຂສຳເລັດແລ້ວເຈັດໂຄງການ. ສີ່, ປະຕິບັດວິໄນຕໍ່ພະນັກງານທີ່ຢັ້ງຢືນປະລິມານວຽກທີ່ບໍ່ຖືກກັບຕົວຈິງ ແລະ ພົວພັນກັບເງິນກູ້ຢືມຈາກທະນາຄານ, ມີພະນັກງານທັງໝົດ 32 ຄົນ, ແມ່ນປະຕິບັດສຳເລັດແລ້ວ. ຫ້າ, ໂຄງການທີ່ຍັງຄ້າງມອບຄ່າອາກອນ 10%, ຄ່າຈົດທະບຽນຊັບສິນ ແລະ ຄ່າຊັບພະຍາກອນທຳມະຊາດ ຈຳນວນ 500 ກວ່າໂຄງການ, ມູນຄ່າ 351 ຕື້ກວ່າກີບ ແລະ 1,600,000 ກວ່າໂດລາສະຫະລັດ. ຫົກ ຊີ້ນຳການເປີດບັນຊີທະນາຄານ 76 ບໍລິສັດທີ່ຂຸດຄົ້ນ ແລະ ສົ່ງອອກແຮ່ທາດແບບທົດລອງ, ເຊິ່ງໄດ້ເປີດບັນຊີແລ້ວ 54 ບໍລິສັດ ແລະ ຍັງບໍ່ເປີດບັນຊີ 22 ບໍລິສັດ. ແບ່ງທີສອງ ດ້ານອ່ອນ ແລະ ຂໍ້ຄົງຄ້າງ. ໜຶ່ງ ການຄົ້ນຄວ້າສ້າງນິຕິກຳທີ່ກ່ຽວຂ້ອງກັບວຽກງານກວດກາ ວຽກງານຕ້ານການສໍ້ລາດບັງຫຼວງ ເວົ້າລວມແລ້ວໃນຍັງຊ້າ. ນິຕິກຳທີ່ປະກາດໃຊ້ແລ້ວ ບໍ່ທັນໄດ້ຮັບການເຜີຍແຜ່ເຊື່ອມຊຶມ ປູກຈິດສຳນຶກໃຫ້ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ ແລະ ປະຊາຊົນເປັນລະບົບຕໍ່ເນື່ອງ. ພະນັກງານສະມາຊິກພັກ ແລະ ພະນັກງານນຳພາຄຸ້ມຄອງຈຳນວນໜຶ່ງ ບໍ່ທັນຕື່ນຕົວ ແລະ ເປັນແບບຢ່າງແຈ້ງຊັບສິນລາຍຮັບຂອງຕົນຕາມລະບຽບການທີ່ກຳນົດໄວ້. ສອງ ການດຳເນີນການກວດກາ ສືບສວນສອບສວນຕໍ່ພະນັກງານ ແລະ ບຸກຄົນ, ນິຕິບຸກຄົນທີ່ລະເມີດລະບຽບກົດໝາຍ ເຮັດໃຫ້ລັດເສຍຫາຍຜົນປະໂຫຍດ ອັນມີຈຳນວນຫຼາຍ, ຄວາມສາມາດເກັບກຳຊັບສິນຄືນໃຫ້ລັດຍັງຈຳກັດ. ແຕ່ຂະບວນການຂັ້ນຕອນດຳເນີນການກວດກາຂໍ້ມູນການສືບສວນສອບສວນ ຈົນຮອດການກວດກາສະຫຼຸບຄະດີ ສົ່ງໃຫ້ໄອຍະການສັ່ງຟ້ອງສານຕັດສິນ ເວົ້າລວມໃນຍັງຊ້າ. ສາມ ການດຳເນີນການຕິດຕາມກວດກາປົກກະຕິຕໍ່ກັບອົງການຈັດຕັ້ງພັກລັດຢູ່ຂັ້ນສູນກາງ ແລະ ທ້ອງຖິ່ນ ເພື່ອສະກັດກັ້ນປາກົດການລະເມີດລະບຽບກົດໝາຍຍັງບໍ່ທັນແຂງແຮງ. ສ່ວນຫຼາຍແມ່ນເນັ້ນໃສ່ກວດກາເມື່ອເກີດມີບັນຫາແລ້ວ, ເຊິ່ງເຮັດໃຫ້ມີຜົນກະທົບກວ້າງຂວາງ. ການກວດກາ ແລະ ແກ້ໄຂຜົນການກວດກາມີຄວາມຫຍຸ້ງຍາກ ແລະ ມີລັກສະນະຄຸມເຄືອ. ສີ່ ການເຄື່ອນໄຫວນຳພາຊີ້ນຳຂອງຄະນະພັກ, ຄະນະນຳຈຳນວນໜຶ່ງໃນການຕິດຕາມຊຸກຍູ້ການກວດກາ ຍັງບໍ່ທັນຕອບສະໜອງກັບການເລັ່ງທວງຂອງວຽກງານຕົວຈິງ ແລະ ການແກ້ໄຂຜົນການກວດກາ, ການຄົ້ນຄວ້າພິຈາລະນາແກ້ໄຂຄຳຮ້ອງຄຳສະເໜີທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ ຍັງຊ້າ, ແກ່ຍາວ ຫຼື ຍັງມີການແກ້ໄຂບໍ່ຖືກຕ້ອງຕາມລະບຽບກົດໝາຍວ່າດ້ວຍການທີ່ໄດ້ກຳນົດໃນລະບຽບກົດໝາຍ. ຫ້າ ຄວາມຮັບຮູ້ເຂົ້າໃຈ ແລະ ການມີສ່ວນຮ່ວມຂອງສັງຄົມຕໍ່ວຽກງານກວດກາ, ວຽກງານຕ້ານການສໍ້ລາດບັງຫຼວງຍັງບໍ່ທັນກວ້າງຂວາງ, ໂດຍສະເພາະການສະໜອງຂໍ້ມູນຂ່າວສານ ແລະ ຫຼັກຖານຕ່າງໆ ຍັງຈຳກັດ. ຫົກ ການດຳເນີນການກວດກາຜ່ານມາຍັງສຸມໃສ່ວຽກງານປະຕິບັດຕາມຄຳສັ່ງ, ຕາມການມອບໝາຍ ແລະ ຕາມມະຕິຂອງສະພາແຫ່ງຊາດ ຖືເປັນບຸລິມະສິດ, ຍັງບໍ່ທັນສ້າງແຜນເຄື່ອນໄຫວຕິດຕາມກວດກາປົກກະຕິ. ຄະນະນຳຂອງບັນດາອົງການຈັດຕັ້ງພັກລັດຢູ່ຂັ້ນສູນກາງ ແລະ ທ້ອງຖິ່ນ ຍັງບໍ່ທັນໄດ້ໃຊ້ອົງການກວດກາຢູ່ຂັ້ນຂອງຕົນໃຫ້ເຄື່ອນໄຫວຕາມພາລະບົດບາດຢ່າງແຂງແຮງ. ແລະ ແມ່ນທີສາມ ສາເຫດທີ່ພາໃຫ້ມີດ້ານດີ ແລະ ດ້ານອ່ອນຄົງຄ້າງ. ໜຶ່ງ ສາເຫດທີ່ພາໃຫ້ມີດ້ານດີ. ໜຶ່ງ ຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຈາກສະພາແຫ່ງຊາດ, ປະທານປະເທດ ແລະ ຄວາມເອົາໃຈໃສ່ຂອງບັນດາພາກສ່ວນຂອງລັດຖະບານ ແລະ ອຳນາດການປົກຄອງທ້ອງຖິ່ນ, ຈຶ່ງເຮັດໃຫ້ການເຄື່ອນໄຫວດຳເນີນວຽກງານກວດກາມີຄວາມເປັນເອກະພາບສູງ, ມີຄວາມຕັດສິນໃຈເດັດຂາດ ແລະ ສາມາດສຸມໃສ່ແກ້ໄຂບັນຫາຮີບດ່ວນຕ່າງໆຢ່າງຈິງຈັງ ແລະ ເລິກເຊິ່ງ. ສອງ ຍ້ອນອົງການກວດກາແຫ່ງລັດ, ອົງການກວດກາລັດແຕ່ລະຂັ້ນ ເອົາໃຈໃສ່ປະຕິບັດພາລະບົດບາດຂອງຕົນ, ປະຕິບັດມະຕິສະພາແຫ່ງຊາດ ແລະ ບັນດາຄຳສັ່ງຕ່າງໆ ທີ່ໄດ້ຮັບມອບໝາຍໃຫ້ຢ່າງເປັນເຈົ້າການເລິກເຊິ່ງ ແລະ ມີຈຸດສຸມໃນແຕ່ລະດ້ານ. ສາມ ບັນດາກະຊວງ, ອົງການ, ແຂວງ, ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ການຮ່ວມມືສະໜອງບັນດາຂໍ້ມູນ, ເອກະສານ, ຄຳຊີ້ແຈງ ແລະ ເຂົ້າຮ່ວມໃນບັ້ນເຄື່ອນໄຫວກວດກາໃນແຕ່ລະຄັ້ງ, ລວມທັງການແກ້ໄຂຜົນຂອງການກວດກາໄດ້ຈຳນວນໜຶ່ງ. ສອງ ສາເຫດທີ່ພາໃຫ້ຍັງມີອ່ອນ ແລະ ກໍຄົງຄ້າງ. ໜຶ່ງ ຈຳນວນພະນັກງານທີ່ເຮັດໜ້າທີ່ກວດກາທີ່ມີຄວາມຮູ້, ຄວາມສາມາດ, ມີທັກສະຊ່ຽວຊານດ້ານຕ່າງໆ ຍັງມີໜ້ອຍ. ເຄື່ອງມືເຕັກນິກ ແລະ ອຸປະກອນຮັບໃຊ້ຕ່າງໆ ລວມທັງງົບປະມານທີ່ຈະນຳໃຊ້ໃນວຽກງານຍັງຈຳກັດ, ບໍ່ທັນຕອບສະໜອງກັບບັນດາໜ້າວຽກເປົ້າໝາຍທີ່ມີຈຳນວນຫຼາຍ ແລະ ມີຄວາມຊັບຊ້ອນຍິ່ງຂຶ້ນ. ສອງ ການດຳເນີນການກວດກາ, ການສືບສວນສອບສວນ ລວມທັງການແກ້ໄຂຜົນການກວດກາໃນບາງວຽກ, ບາງເປົ້າໝາຍ ແມ່ນເປັນເຫດການທີ່ເກີດຂຶ້ນຫຼາຍປີແລ້ວ ຫຼືວ່າຫຼາຍສິບປີກໍວ່າໄດ້ ເຮັດໃຫ້ການຊອກຄົ້ນ ການທ້ອນໂຮມບັນດາຂໍ້ມູນເອກະສານຫຼັກຖານຕ່າງໆ ລວມທັງຂອດການແກ້ໄຂ ພົບຄວາມຫຍຸ້ງຍາກ ເປັນຕົ້ນ ການດຳເນີນການກວດກາໂຄງການລົງທຶນຂອງລັດມູນຄ່າ 10 ຕື້ຂຶ້ນໄປ ແລະ ຫຼຸດ 10 ຕື້ລົງມາ. ບັນດາໂຄງການເຫຼົ່ານີ້ ສ່ວນຫຼາຍມັນເກີດຂຶ້ນໄດ້ 10 ກວ່າປີແລ້ວ. ສາມ, ການບຳລຸງກໍ່ສ້າງພະນັກງານເຈົ້າໜ້າທີ່ກວດກາ ສ່ວນໃຫຍ່ຍັງອາໄສການສົ່ງໄປຝຶກອົບຮົມຍົກລະດັບຢູ່ຕ່າງປະເທດ. ການຈັດຝຶກອົບຮົມຢູ່ພາຍໃນປະເທດຍັງມີໜ້ອຍ ຍ້ອນຂາດແຄນ ຂາດເຂີນງົບປະມານ, ເຮັດໃຫ້ການຍົກລະດັບຄວາມຮູ້ ແລະ ທັກສະໃນການເຄື່ອນໄຫວຕົວຈິງຍັງບໍ່ທັນເປັນລະບົບ. ສ່ວນຫຼາຍໄດ້ຄວາມຮູ້ ຍົກລະດັບຄວາມຮູ້ດ້ານທິດສະດີ, ແຕ່ວ່າທັກສະຕົວຈິງໃນການປະຕິບັດໜ້າທີ່ແມ່ນບໍ່ທັນໄດ້ຮັບການຍົກລະດັບຢ່າງເປັນລະບົບ. ສີ່, ນະໂຍບາຍຕ່າງໆຕໍ່ກັບຜູ້ປະກອບສ່ວນໃນການໃຫ້ຂໍ້ມູນ ຫຼື ເຂົ້າຮ່ວມວຽກງານກວດກາຍັງບໍ່ທັນແຈ້ງ, ໂດຍສະເພາະຍັງຂາດນິຕິກຳທີ່ກຳນົດເງື່ອນໄຂ ແລະ ມາດຕະຖານ ກໍຄືຂັ້ນຕອນວິທີຈັດຕັ້ງປະຕິບັດ. ພາກທີສອງ ທິດທາງເຄື່ອນໄຫວ 5 ປີ 2026 2030 ແລະ ປີ 2026. ໜຶ່ງ, ແຜນເຄື່ອນໄຫວ 2026 ຫາ 2030. ທີໜຶ່ງ, ໂຄສະນາເຜີຍແຜ່ປູກຈິດສຳນຶກໃຫ້ສັງຄົມ, ພະນັກງານ, ສະມາຊິກພັກທຸກຂັ້ນຕໍ່ກັບຜົນຮ້າຍຂອງການສໍ້ລາດບັງຫຼວງ, ເອົາໃຈໃສ່ການແຈ້ງຊັບສິນລາຍຮັບຂອງພະນັກງານ, ສະມາຊິກພັກໃຫ້ຄົບຖ້ວນ, ສ້າງ ແລະ ປັບປຸງນິຕິກຳທີ່ຍັງຄ້າງໃຫ້ສຳເລັດ, ພ້ອມທັງປະເມີນຕີລາຄາບັນດານິຕິກຳທີ່ໄດ້ນຳໃຊ້ໃນປັດຈຸບັນ. ສອງ, ດຳເນີນການຕິດຕາມກວດກາປົກກະຕິຕໍ່ກັບອົງການຈັດຕັ້ງຂອງພັກລັດຢູ່ໃນຂັ້ນສູນກາງ ແລະ ທ້ອງຖິ່ນໃຫ້ຫຼາຍຂຶ້ນ ແລະ ກວ້າງຂວາງ. ພ້ອມກັນນັ້ນກໍດຳເນີນການກວດກາສືບສວນສອບສວນຕໍ່ພະນັກງານອົງການຈັດຕັ້ງພັກລັດ ແລະ ບຸກຄົນ, ນິຕິບຸກຄົນທີ່ລະເມີດລະບຽບກົດໝາຍ ເຮັດໃຫ້ລັດເສຍຫາຍດ້ານຊັບສິນ, ສູນເສຍຜົນປະໂຫຍດຢ່າງເດັດຂາດເຂັ້ມງວດ ຕາມຄຳຂວັນ ກວດກາທົ່ວເຖິງ, ເລິກເຊິ່ງ, ໂປ່ງໃສ, ແກ້ໄຂບັນຫາຖືກຕ້ອງ, ເດັດຂາດ, ທັນເວລາ ແລະ ເປັນທຳ. ເມື່ອພົບເຫັນມີການລະເມີດ ແມ່ນນຳໃຊ້ບັນດາມາດຕະການເຂັ້ມງວດເດັດຂາດ ທາງດ້ານລະບຽບຂອງພັກ ແລະ ກໍກົດໝາຍຂອງລັດທີ່ກຳນົດໄວ້. ສາມ, ຍົກສູງຄຸນສົມບັດສິນທຳປະຕິວັດ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ພ້ອມທັງກໍ່ສ້າງພະນັກງານຂອງອົງການກວດກາລັດແຕ່ລະຂັ້ນ ໃຫ້ມີຄວາມຮູ້, ຄວາມຊ່ຽວຊານໃນວຽກງານຂອງຕົນ, ກໍ່ສ້າງທັງຢູ່ພາຍໃນ ແລະ ຕ່າງປະເທດ, ນັບທັງການຖອດຖອນບົດຮຽນຈາກຕ່າງປະເທດ, ນຳໃຊ້ເທັກໂນໂລຢີ, ອຸປະກອນເຄື່ອງມືທີ່ທັນສະໄໝ ເຂົ້າຊ່ວຍວຽກງານກວດກາຂອງອົງການກວດກາແຕ່ລະຂັ້ນໃຫ້ຫຼາຍຂຶ້ນ. ສີ່, ຊຸກຍູ້ການເຄື່ອນໄຫວຂອງອົງການກວດກາລັດແຕ່ລະຂັ້ນ ໃຫ້ດຳເນີນການກວດກາຕາມຂອບເຂດສິດຂັ້ນຄຸ້ມຄອງຂອງຕົນໃຫ້ຫຼາຍ ແລະ ແຂງແຮງຂຶ້ນ. ຫ້າ, ຕິດຕາມຊຸກຍູ້ຄະນະພັກ, ຄະນະນຳເອົາໃຈໃສ່, ນຳພາຊີ້ນຳຂະແໜງການກ່ຽວຂ້ອງໃນການແກ້ໄຂຜົນການກວດກາ, ການຄົ້ນຄວ້າພິຈາລະນາແກ້ໄຂຄຳຮ້ອງຄຳສະເໜີທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ ຕາມກຳນົດໄວ້ໃນກົດໝາຍວ່າດ້ວຍການກວດກາລັດ. ຫົກ, ດຳເນີນການກວດກາ, ການສືບສວນສອບສວນບັນດາໜ້າວຽກທີ່ຍັງບໍ່ທັນໄດ້ສຳເລັດຕາມພາລະບົດບາດ, ຕາມຄຳສັ່ງ, ຕາມການມອບໝາຍ ແລະ ຕາມມະຕິສະພາແຫ່ງຊາດໃຫ້ສຳເລັດ, ພ້ອມທັງແກ້ໄຂຜົນການກວດກາທີ່ພົບເຫັນເປັນແຕ່ລະກໍລະນີ ດັ່ງທີ່ໄດ້ລາຍງານມາຂ້າງເທິງ ແລະ ເອົາໃຈໃສ່ເກັບກູ້ຄືນຊັບສິນເງິນຄຳວັດຖຸທີ່ມີຄ່າຈາກຜົນເສຍຫາຍໃຫ້ໄດ້ຮັບຜົນ. ກໍລະນີທີ່ບໍ່ສາມາດຊຸກຍູ້ແກ້ໄຂໄດ້ ແມ່ນຄົ້ນຄວ້າໄປສູ່ຂະບວນການຍຸຕິທຳ. ເຈັດ, ນຳໃຊ້ບັນດາມາດຕະການເຂັ້ມງວດຕາມກຳນົດໄວ້ໃນກົດໝາຍກວດກາລັດເລກທີ 25/ສພຊ ລົງວັນທີ 29 ທັນວາ 2022 ໂດຍສະເພາະມາດຕາ 6 ຄວາມຮັບຜິດຊອບກ່ຽວກັບວຽກງານກວດກາຂອງອົງການທີ່ມີສິດອຳນາດໃນການຈັດຕັ້ງ, ຊີ້ນຳ, ສ້າງເງື່ອນໄຂ, ອຳນວຍຄວາມສະດວກໃນການເຄື່ອນໄຫວວຽກງານກວດກາ, ລວມທັງການແກ້ໄຂຜົນຂອງການກວດກາ. ມາດຕາ 7 ມາດຕາ 68 ສິດ ແລະ ພັນທະ ເຂົ້າຮ່ວມວຽກງານກວດກາ ພ້ອມທັງອຳນວຍຄວາມສະດວກລາຍງານສະໜອງຂໍ້ມູນຢ່າງຖືກຕ້ອງ ແລະ ທັນການ, ລວມທັງໃຫ້ການຮ່ວມມືແກ້ໄຂຜົນຂອງການກວດກາ ແລະ ມາດຕາ 29 ມາດຕາ 30 ການແກ້ໄຂຜົນການກວດກາ ແລະ ຄວາມຮັບຜິດຊອບຂອງອົງການທີ່ມີສິດອຳນາດທີ່ບໍ່ແກ້ໄຂ ຫຼື ແກ້ໄຂບໍ່ຖືກຕ້ອງຕາມຜົນການກວດກາ. ແປດ ເພີ່ມ ແລະ ເສີມຂະຫຍາຍການຮ່ວມມືກັບການພົວພັນຮ່ວມມືແລກປ່ຽນບົດຮຽນໃນວຽກງານກວດກາ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ເພື່ອຍາດແຍ່ງບົດຮຽນ ແລະ ການຊ່ວຍເຫຼືອສະໜັບສະໜູນດ້ານຕ່າງໆ ໂດຍສະເພາະແມ່ນຈາກ ສສ ຫວຽດນາມ, ສປປ ຈີນ, ສະຫະພັນຣັດເຊຍ ແລະ ບັນດາປະເທດໃກ້ຄຽງພາກພື້ນສາກົນ, ລວມທັງບັນດາອົງການຈັດຕັ້ງສາກົນ ໃຫ້ເພີ່ມຂຶ້ນ, ໃຫ້ເພີ່ມຫຼາຍຂຶ້ນ. ລະວຽງທີສອງ ແຜນເຄື່ອນໄຫວປີ 2026. ໜຶ່ງ ສືບຕໍ່ຮ່າງບົດແນະນຳວ່າດ້ວຍການຈັດຕັ້ງປະຕິບັດກົດລະບຽບສະໄໝທີ 12 ຂອງພັກ, ຮ່າງບົດວິພາກການສ້າງຕັ້ງ ແລະ ພາລະບົດບາດວຽກງານກວດກາ, ຮ່າງຂໍ້ກຳນົດວ່າດ້ວຍສິດໜ້າທີ່ຂອງຄະນະກວດກາຂັ້ນເທິງ, ກວດກາຂ້າມຂັ້ນ, ຮ່າງລັດຖະບັນຍັດວ່າດ້ວຍການແຈ້ງຊັບສິນ, ຮ່າງລະບຽບວ່າດ້ວຍການເປີດເຜີຍຜົນການກວດກາ ແລະ ແກ້ໄຂຜົນການກວດກາ, ປັບປຸງບົດສອນຕາມຫຼັກສູດຝຶກອົບຮົມວຽກງານກວດກາໃນໄລຍະ 3 ເດືອນ ແລະ ອື່ນໆ. ສອງ ສືບຕໍ່ຄົ້ນຄວ້າຄຳຮ້ອງຄຳສະເໜີທີ່ຍັງຄ້າງ 56 ສະບັບໃຫ້ສຳເລັດ, ພ້ອມທັງເອົາໃຈໃສ່ຄົ້ນຄວ້າຄຳຮ້ອງຄຳສະເໜີຂອງສະມາຊິກພັກ, ພະນັກງານ, ລວມທັງປະຊາຊົນ ເພື່ອໃຫ້ພາກສ່ວນທີ່ກ່ຽວຂ້ອງແກ້ໄຂໂດຍໄວ. ສາມ ໂຄສະນາເຜີຍແຜ່ເອກະສານແຈ້ງຊັບສິນ, ເອກະສານຕ້ານການສໍ້ລາດບັງຫຼວງ, ຂຶ້ນຫ້ອງບັນຍາຍ ແລະ ຈັດກິດຈະກຳຕ່າງໆ, ສືບຕໍ່ດຳເນີນການສືບສວນສອບສວນສີ່ຄະດີ ແລະ ຄະດີພາຍໃນຂອງຕົນໃຫ້ໄດ້ສະຫຼຸບສົ່ງໄອຍະການ. ສີ່ ສືບຕໍ່ບັນດາວຽກງານທີ່ກຳລັງດຳເນີນ ແລະ ວຽກງານທີ່ຍັງຄ້າງ ຄື ໜຶ່ງ ສືບຕໍ່ກວດກາໂຄງການລົງທຶນຂອງລັດຢູ່ນະຄອນຫຼວງວຽງຈັນ ຈຳນວນ 38 ໂຄງການ ແລະ ສຳລັບໂຄງການທີ່ບໍ່ທັນໄດ້ກວດກາໃນຈຳນວນໜຶ່ງ ສຳລັບໂຄງການທີ່ບໍ່ທັນໄດ້ກວດກາ 106 ໂຄງການ ແມ່ນຈະສືບຕໍ່ກວດກາ. ສອງ ສືບຕໍ່ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຈາກການປະຕິບັດໂຄງການໃນຮູບແບບ EPC ໃນຂອບເຂດທົ່ວປະເທດ, ລວມທັງບ້ວງເພື່ອປັບປຸງການກໍ່ສ້າງລະບົບນ້ຳປະປາດົງໝາກຄາຍສອງ. ສາມ ສືບຕໍ່ກວດກາເຂດເສດຖະກິດພິເສດທີ່ຍັງບໍ່ທັນສຳເລັດຫ້າເຂດ. ສີ່ ສືບຕໍ່ກວດກາການນຳເຂົ້າ ແລະ ຄຸ້ມຄອງສານເຄມີ. ຫ້າ ສືບຕໍ່ກວດກາຖານລາຍຮັບຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ຖານລາຍຮັບຫົວໜ່ວຍວິຊາການຂອງອົງການບໍລິຫານລັດ. ຫົກ ສືບຕໍ່ກວດກາການອອກໃບຕາດິນ ແລະ ການເສຍພາສີທີ່ດິນ. ເຈັດ ສືບຕໍ່ກວດກາການຄຸ້ມຄອງຊັບສິນຂອງລັດ, ການເຊົ່າສຳປະທານຊັບສິນ ແລະ ທີ່ດິນຂອງລັດ. ແປດ ສືບຕໍ່ກວດກາການນຳເຂົ້າພາຫະນະຊົ່ວຄາວ, ຍົກເວັ້ນພາສີອາກອນ ແລະ ການເສຍພາສີ 1% ຕາມນະໂຍບາຍສົ່ງເສີມການລົງທຶນ ແລະ ເກົ້າ ສືບຕໍ່ຕິດຕາມຊຸກຍູ້ການຈ່າຍເງິນຊົດເຊີຍໃຫ້ປະຊາຊົນຖືກຜົນກະທົບຈາກໂຄງການສ້າງທາງລົດໄຟລາວ-ຈີນ ແລະ ວຽກງານອື່ນໆ ຕາມພາລະບົດບາດ ແລະ ຕາມການມອບໝາຍ. ຫ້າ ກະກຽມເຂົ້າຮ່ວມກອງປະຊຸມອາຊຽນແພັກຢູ່ມາເລເຊຍ, ກະກຽມເຂົ້າຮ່ວມກອງປະຊຸມຄະນະທົບທວນສົນທິສັນຍາກ່ຽວກັບການຕ້ານການສໍ້ລາດບັງຫຼວງ UNCAC ແລະ ວຽກງານອື່ນໆ. ຫົກ ຕິດຕາມຊຸກຍູ້ການແກ້ໄຂຜົນຂອງການກວດກາບັນດາເປົ້າໝາຍທີ່ຍັງຈັດຕັ້ງແກ້ໄຂບໍ່ທັນສຳເລັດ ເປັນຕົ້ນ ໜຶ່ງ ການຫັກລົບມູນຄ່າໂຄງການທີ່ບໍ່ຖືກຕ້ອງຕາມລະບຽບການ. ສອງ ການປ່ອຍເງິນກູ້ຂອງລັດຖະບານຜ່ານສອງທະນາຄານ. ສາມ ໂຄງການນອກແຜນທີ່ສະພາແຫ່ງຊາດເຫັນດີຮັບຮອງເຂົ້າ ສະເໜີເຂົ້າຄົ້ນຄວ້າພິຈາລະນາເຂົ້າແຜນ ແລະ ອື່ນໆ ດັ່ງທີ່ໄດ້ລາຍງານຢູ່ຂ້າງເທິງ. ເຈັດ ລາຍງານຫາລັດຖະບານເພື່ອນຳໃຊ້ບັນດາອົງການ, ບັນດາກະຊວງອົງການ, ເພື່ອຊີ້ນຳບັນດາກະຊວງອົງການ, ອົງການປົກຄອງທ້ອງຖິ່ນແກ້ໄຂຂາດໂຕສຳລັບເກົ້າເປົ້າໝາຍທີ່ແກ້ໄຂບໍ່ທັນມີຄວາມຄືບໜ້າແກ່ຍາວເວລາ. ໜຶ່ງ ແກ້ໄຂ ສີ່ ກົມກອງຂອງກະຊວງການເງິນ. ສອງ ການຂາຍໄມ້ບໍ່ຜ່ານການປະມູນ ແລະ ຂາຍຫຼຸດລາຄາກາງຂອງກະຊວງອຸດສາຫະກຳ ແລະ ການຄ້າ ຈຳນວນເກົ້າພາກສ່ວນ. ສາມ ໜີ້ຕ້ອງຮັບໃນປີ 2018 ແລະ ຂອງແປດກະຊວງ. ສີ່ ໂຄງການທີ່ມີມູນຄ່າສູງ 20%. ຫ້າ ໂຄງການກໍ່ສ້າງທາງເຈັດເສັ້ນ ເທດສະບານເມືອງທ່າແຂກ. ຫົກ ການເກັບກູ້ຄືນໜີ້ສິນນຳບໍລິສັດຈຳນວນໜຶ່ງທີ່ພາກລັດເອງກໍເປັນໜີ້ກັບບັນດາບໍລິສັດດັ່ງກ່າວ. ແປດ ປັບປຸງແບບແຜນວິທີເຮັດວຽກ ແລະ ນຳໃຊ້ເທັກໂນໂລຢີ ອຸປະກອນເຄື່ອງມືທີ່ທັນສະໄໝ ຊ່ວຍໃນວຽກງານກວດກາໃຫ້ຫຼາຍຂຶ້ນ. ແລະ ແມ່ນທີສາມ ວິທີຈັດຕັ້ງປະຕິບັດ. ພາຍຫຼັງທີ່ສະພາແຫ່ງຊາດໄດ້ມີມະຕິຮັບຮອງບົດລາຍງານນີ້ແລ້ວ ສະເໜີສະພາແຫ່ງຊາດດັ່ງນີ້: ໜຶ່ງ ມອບໃຫ້ລັດຖະບານ ແລະ ອົງການກວດກາແຫ່ງລັດອອກແຈ້ງການເປັນອັນລະອຽດໃນແຕ່ລະເປົ້າໝາຍ ເຖິງບັນດາກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ເພື່ອເຂົ້າຮ່ວມບັນດາໜ້າວຽກ ຈະສືບຕໍ່ກວດກາ ແລະ ດຳເນີນການແກ້ໄຂຜົນການກວດກາຕາມພາລະບົດບາດ, ຂອບເຂດສິດ ແລະ ຄວາມຮັບຜິດຊອບຂອງຕົນ ແລະ ຕາມກຳນົດໄວ້ໃນມາດຕາ 6 ມາດຕາ 7 ມາດຕາ 29 ມາດຕາ 68 ມາດຕາ 79 ຂອງກົດໝາຍກວດກາລັດ ເລກທີ 25/ສພຊ ລົງວັນທີ 29 ທັນວາ 2022. ສອງ ມອບໃຫ້ຄະນະນຳກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ນຳພາຊີ້ນຳພະແນກການກ່ຽວຂ້ອງທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ ເພື່ອເຂົ້າຮ່ວມບັນດາໜ້າວຽກທີ່ຈະສືບຕໍ່ກວດກາ, ດຳເນີນການແກ້ໄຂຜົນການກວດກາຕາມພາລະບົດບາດ, ຂອບເຂດສິດ ແລະ ຄວາມຮັບຜິດຊອບຂອງຕົນ ຕາມກຳນົດໄວ້ໃນມາດຕາ 6 ມາດຕາ 7 ມາດຕາ 29 ມາດຕາ 68 ຂອງກົດໝາຍກວດກາລັດ. ສາມ ໃນກໍລະນີຄະນະນຳກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນ ແລະ ເປົ້າໝາຍທີ່ຖືກກວດກາບໍ່ຈັດຕັ້ງປະຕິບັດຕາມຂໍ້ທີ 1 ແລະ ຂໍ້ທີ 2 ຂ້າງເທິງນີ້ ໃຫ້ນຳໃຊ້ບັນດາມາດຕະການກຳນົດໄວ້ໃນມາດຕາ 29 ແລະ ມາດຕາ 79 ມາດຕະການຕໍ່ຜູ້ລະເມີດກົດໝາຍກວດກາລັດ ເລກທີ 25/ສພຊ ລົງວັນທີ 29 ທັນວາ 2022. ສີ່ ສະເໜີລັດຖະບານຈັດແບ່ງງົບປະມານໃນການເຄື່ອນໄຫວວຽກງານໃນປີ 2026 ຈຳນວນ 25 ຕື້ກີບ. ໃນນີ້ ເພື່ອຈັດຊື້ພາຫະນະຈຳນວນ 9 ຕື້ກີບ, ຈັດຊື້ອຸປະກອນຮັບໃຊ້ຈຳນວນ 3 ຕື້ກີບ ແລະ ຮັບໃຊ້ໃຫ້ແກ່ການເຄື່ອນໄຫວວຽກງານວິຊາສະເພາະຈຳນວນ 13 ຕື້ກີບ. ການສະເໜີການລາຍງານຫຍໍ້ຂອງຂ້າພະເຈົ້າກ່ຽວກັບວຽກງານກວດກາໃນ 5 ປີຜ່ານມາ ແລະ ກໍຄືທິດທາງໃນຕໍ່ໄປ ເບິດເທົ່ານັ້ນ. ຂໍອວຍໄຊໃຫ້ພອນບັນດາສະຫາຍໃນຄະນະປະທານ ໃຫ້ມີສຸຂະພາບເຂັ້ມແຂງ, ອວຍໄຊໃຫ້ພອນບັນດາສະຫາຍຜູ້ແທນ ສະມາຊິກສະພາແຫ່ງຊາດທຸກທ່ານ ມີສຸຂະພາບພະລານາໄມ. ຂໍຂອບໃຈ.